ໂອເຄ ຕອນນີ້ມາເຖິງຢູນິດ 3 ເນາະ Blender ເຮົາຈະມີ Content Asset ແລ້ວກໍຂໍສະເໜີ Finding Map Texture ດາວໂຫຼດມາໃຫ້ແລ້ວເປັນຮູບເດືອນເນາະ ໃໝ່ລ່າສຸດຈາກ NASA. ສຳລັບວັນນີ້ເຮົາເປີດ Blender ຂຶ້ນມາເນາະ ກົດຕົວ X Delete ເນາະ ແລ້ວ Shift A ເລືອກ Mesh UV Sphere. ຫຼັງຈາກນັ້ນ ຕົວນີ້ຈະປ່ຽນເປັນ 64 ເນາະ Scale Shade Smooth Light ອັນນີ້ປ່ຽນເປັນ Shading ເນາະ. ຫຼັງຈາກ Shading ເຮົາເລືອກຕົວນີ້ແລ້ວກໍກົດ New ເນາະ. ຕົວນີ້ມາໜ້ອຍໜຶ່ງ Shift A ເນາະ ເຮົາຄລິກໃສ່ບ່ອນນີ້ກ່ອນ Shift A ເສີດຄຳວ່າ Image Texture ເລືອກ Open Desktop Blender Unit 3 Content Asset Texture ເລືອກຕົວ 8K Open. ຫຼັງຈາກນັ້ນເຮົາດຶງ Color ມາໃສ່ Base Color ເນາະ ເຮົາກໍຈະໄດ້ຮູບລັກສະນະເປັນເດືອນຈັ່ງຊີ້. ບາດນີ້ເຮົາກໍເອົາຕົວນີ້ດຶງອອກກ່ອນເນາະ ກົດ Shift D Copy ມາອັນໜຶ່ງ ຄລິກລາກນີ້ມາໃສ່ນີ້ເນາະ. ຫຼັງຈາກນັ້ນຕົວນີ້ນີ້ຈະປ່ຽນເປັນຕົວ 16 ເນາະ 16 Item 16 ນີ້ Open ເຮົາເພີ່ມມາອີກອັນໜຶ່ງ Shift A Search ເລືອກຄຳ Displacement ເນາະ ຕົວນີ້ມາໃສ່ High ແລ້ວຕົວ Displacement ມາໃສ່ບ່ອນ Displacement ເນາະ. ບັດນີ້ເຮົາຈະມາປັບຕົວນີ້ໜ້ອຍໜຶ່ງເນາະ. ປົກກະຕິເດືອນຈະເປັນອັນໂໝດຈັ່ງຊີ້ເນາະ ມາຄລິກຢູ່ນີ້ ປຶບ ປຶບ ຢູ່ເທິງນີ້ ເຮົາຈະມາເລືອກເດືອນຢູ່ບ່ອນ Context Material ເພິ່ນມາລຸ່ມສຸດແລ້ວ ແມ່ນບໍ່ ຢູ່ໃສລະ ຊອກຄຳຫາວ່າ Displacement ບາດນີ້ເຮົາຈະມາເລືອກຫາໂຕຄຳວ່າ ແປງຕົວນີ້ໜ້ອຍໜຶ່ງເນາະ ຈະມາປ່ຽນຢູ່ບ່ອນກ້ອງນີ້ ຈາກ Rendering Engine ຈາກ Eevee ເປັນ Cycle ເນາະ ແລ້ວກໍເລືອກເປັນ GPU Compute ເນາະ Supported GPU Compute. ອັນນີ້ເລື່ອນລົງມາ ເຮົາຕ້ອງຄລິກເລືອກຕົວນີ້ກ່ອນ ເລື່ອນລົງມາຫາບ່ອນ Material ຕົວນີ້ ເລື່ອນລົງມາ ຊອກຫາຄຳວ່າ Displacement ຢູ່ບ່ອນ Setting ເນາະ ປ່ຽນຈາກ Bump Only ເປັນ Displacement Bump ເນາະ. ບາດນີ້ເວລາເຮົາປ່ຽນເປັນມຸມຈັ່ງຊີ້ເນາະ ອັນເຮົາຈະປ່ຽນຈາກ ຄັນຄ່າມັນຫຼາຍມັນຈະແບບຫຍໍ້ອອກຈັ່ງຊີ້ເນາະ ເຮົາອາດຈະໃສ່ແບບ 0.5 ໂອເຄ ປະມານນີ້ 0.05 0.05 ປະມານນີ້ເນາະ ເລື່ອນໂຄ້ງ. ບາດນີ້ຈະມາ Add ຢູ່ບ່ອນນີ້ໜ້ອຍໜຶ່ງ ກໍຄືເກົ່າ ຢູ່ບ່ອນ Setting ເນາະ Modifier ເລືອກຄຳວ່າ Subdivision Surface ນະ ໃຫ້ມັນສະມູດຂຶ້ນກວ່າເກົ່າ. ອາດຈະໄດ້ສາມກໍໄດ້ ສອງ ສາມກໍໄດ້ ແຕ່ວ່າຄວາມຈະຊ້າ ກໍປະມານນີ້. ບາດນີ້ເຮົາກໍຈະປ່ຽນ ຕົວນີ້ໜ້ອຍໜຶ່ງເນາະ. ໃສ່ລະ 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 ຢູ່ບ່ອນ World ນີ້ Context World ຈາກ Color ຕົວນີ້ Dark ລົງມາເປັນສີດຳ ລັກສະນະນີ້ ເຮົາກໍຈະໄດ້ເດືອນ. ບາດນີ້ຄັນຖ້າວ່າເຮົາຄລິກເດືອນ ແລ້ວຄລິກໃສ່ດອກໄຟເນາະ ກົດ Delete Delete ເຮົາຈະ add ເອົາ Light ແຕ່ເລືອກເປັນ Sun ເນາະ Sunlight ມັນຈະເປັນແສງຕາເວັນ ແລ້ວກໍລອງປິ່ນອ້ອມເບິ່ງເນາະ ລອງປິ່ນອ້ອມ ລັກສະນະນີ້ກໍໄດ້ ແລ້ວກໍຖືວ່າຮຽບຮ້ອຍເນາະ. ອໍ ຍັງອີກບາດໜຶ່ງກໍຄືວ່າ ເຮົາຈະມາປັບ Setting ບ່ອນນີ້ ຕົວນີ້ 1920x1080 ຖືກລະ ແລ້ວປັບຕົວນີ້ເປັນມຸມແຄມເມຣາເນາະ ມຸມແຄມເມຣາ ແລ້ວກໍອາດຈະຊູມມາອັນນີ້ ຍ້າຍລົງມາໜ້ອຍໜຶ່ງເນາະ ເຮົາຈະປັບແອບປະມານນີ້ເນາະ ເຮົາເລື່ອນ ຕົວຢ່າງວ່າເຮົາເລື່ອນອອກມາ ແລ້ວຕົວນີ້ອາດຈະຊູມເຂົ້າມາແລ້ວ ຄລິກບ່ອນນີ້ ເລືອກ View Lock to Camera View ເນາະ ປິດເຂົ້າຄືນເນາະ ມັນຈະຢູ່ບ່ອນນີ້ເນາະ ລັອກໄວ້. ຫຼັງຈາກລັອກໄວ້ແລ້ວ ເຮົາກໍຊູມອອກຊູມເຂົ້າໄດ້ນີ້ ເຮົາຈະປັບມຸມກ້ອງເອົາເນາະ. ນີ້ປະມານນີ້ເນາະ. ຢ່າງນີ້ເຮົາອາດຈະກັບມາທີ່ Layout Mode Camera View ກໍໄດ້ ປິດ ປັບຕົວນີ້ເນາະ ເຮົາກໍຈະໄດ້ ຄັນມັນບໍ່ລັອກ ເຮົາກໍເຂົ້າໃໝ່ເນາະ ປັບ Camera View. ອັນນີ້ເຮົາອາດຈະເພີ່ມຕົວໜຶ່ງ ເພີ່ມ ໃຫ້ມັນໝູນຈັ່ງຊີ້ເນາະ ລັກສະນະນີ້ ອາດຈະກົດນີ້ໄວ້ 10 ໝູນຂຶ້ນ ໝູນລົງ ບໍ່ໄດ້ ໂອເຄ ບໍ່ເປັນຫຍັງ ເອົາສ່ຳນີ້ແຫຼະ. ອັນນີ້ເວລາເຮົາຊິເຣນເດີເນາະ ເຮົາກໍມີຕັ້ງແຕ່ວ່າ ເຂົ້າເຣນເດີ Render Image ໃຊ້ເວລາດົນໜ້ອຍໜຶ່ງເນາະ. ໂອເຄ ຕອນນີ້ຖືວ່າເຮົາແລ້ວແລ້ວເນາະ ກໍຈະໄດ້ຮູບເດືອນ. ບາດນີ້ເຮົາປ່ຽນຕັ້ງແຕ່ວ່າເຂົ້າ Image Save As ເນາະ Render Unit 3 ອາດຈະສ້າງໂຟນເດີຄຳວ່າ Export ເອົາເຂົ້າໄປ ໃສ່ຊື່ວ່າ Just a Moon V1 ເນາະ Save Image ເນາະ ເຮົາກໍຈະໄດ້ ອັນນີ້ຖືວ່າຮຽບຮ້ອຍແລ້ວ. ຢ່າລືມເຊບໄຟລ໌ເນາະ ເຊບໄຟລ໌ໃສ່ Unit 3 Moon ເນາະ ກໍເຊບໄປເລີຍເນາະ ຖືວ່າຮຽບຮ້ອຍສຳລັບການເຣນເດີ. ແລ້ວ